ບໍ່ ບໍ່ເປັນຕາຕົກໃຈແທ້ ນ້ອຍອີ່ຫຼີນີ້ ນ້ອຍນີ້ ນີ້ ນີ້ ດຽວນີ້ກໍຄືກັນບໍ່? ໂດຍ ເຂົາກໍຕາຍກໍລະສ່ຳນີ້ ບໍ່ໄດ້ໃຫຍ່ ຜູ້ເສຍນະ ໂດຍ ເອົາໄປ ຄືເປັນຈັ່ງຊັ້ນ ພໍ່ແມ່ນ້ອຍກໍນ້ອຍ ນ້ອຍຢູ່ໃນເຈົ້າໂຕບັກໃຫຍ່. ເດີ ພໍ່ແມ່ພີ່ນ້ອງ ຕອນແລງໆ ຕອນຄ່ຳໆ ມື້ນີ້ວັນທີ 30 ເມສາ ພໍ່ແມ່ພີ່ນ້ອງ 30 ເມສາແລ້ວ ທ້າຍເດືອນສຸດທ້າຍແລ້ວ ເປັນມື້ສຸດທ້າຍຂອງເດືອນ ມື້ອື່ນກໍເປັນມື້ໃໝ່ ເປັນມື້ໃໝ່ເດືອນ 5 ສາກົນແລ້ວ ພໍ່ແມ່ພີ່ນ້ອງ ວັນທີ 1 ພຶດສະພາ ມື້ນີ້ໄດ້ຍິນຂ່າວວ່ານ້ອງເຕີນເພິ່ນຄອດລູກ ຈັກຜູ້ຍິງຜູ້ຊາຍກໍບໍ່ຮູ້ຄືກັນ ຄອດລູກຄືກັບນ້ອງນົກທີ່ເພິ່ນໄດ້ຄອດ ທາງພຸ້ນເປັນຜູ້ຊາຍ ອອກງ່າຍ ສຸຂະພາບແຂງແຮງ ແຕ່ທາງນີ້ບໍ່ຮູ້ຄືກັນວ່າເປັນຈັ່ງໃດນະ ກະຊິມາຖາມ ແຕ່ວ່າ ເອົ້າ ຄືມານັ່ງໂຈໂກ້ຜູ້ດຽວ. ສະບາຍດີ. ນີ້ຄືປາ ປາຄໍໃຫຍ່ມາຮອດແລ້ວ. ຮະ? ປາຫຍັງ? ປາຄໍ ກິນໄດ້ບໍ່? ໄດ້. ຢ້ານລະຄະລຳປາຄໍ. ອັນທ້ອງ ກຳລັງຊິຖາມວ່າທ້ອງ ຄອດມື້ໃດນະ? ຄອດມື້ວັນຈັນ. ວັນຈັນເດ້ເນາະ. ໂດຍ ຄືດີແທ້. ຄອດຢູ່ບ້ານ ຢູ່ຫ້ອງນ້ຳ. ຢູ່ຫ້ອງນ້ຳເລີຍ. ໂດຍ ເຫັນບ່າວລາວເພິ່ນມາຖ່າຍ ເຫັນນອນຢູ່ໃນຕຽງນັ້ນຈຸບພູບຢູ່ ເອົ້າ ໂດຍ 4 ມື້ແລ້ວຂຶ້ນເນາະ. ໂດຍ ຫາກໍຂຶ້ນມານີ້. ຜູ້ຍິງຫຼືຜູ້ຊາຍ? ຊາຍ. ຄືດີແທ້. ຊາຍເລີຍ ຫາຍ. ຜູ້ຊາຍລະອ້າວ ປີລະອ້າວ. ອັນໃນໃຈຢາກໄດ້ຜູ້ຍິງ ແຕ່ກໍໄດ້ຜູ້ຊາຍ. ເອົາ ເປັນຫຍັງຄືອອກໃນຫ້ອງນ້ຳ? ຢູ່ຫ້ອງນ້ຳບໍ່ມີ ລັດໄປຫ້ອງນ້ຳ. ອອກຫ້ອງນ້ຳດີ. ໂອ້ ມັນເຢັນເນາະ. ໂດຍ. ອອກໃນຫ້ອງນ້ຳ ລູກເກີດມາມັນຈັ່ງເຢັນ. ເອີຍ ຄິດອີກແບບໜຶ່ງກໍແມ່ນຄວາມລາວ ມັນຈັ່ງເຢັນ. ທັງມື້ວັນຈັນກັບ ຄືວ່າຝົນບໍ່ໄດ້ຕົກເນາະມື້ນັ້ນ. ແຕ່ວ່າຕ້ອງກິນນ້ຳຮ້ອນຢູ່ບໍ່ຄຸມື້? ກິນນ້ຳຮ້ອນ. ກິນນ້ຳຮ້ອນ ອາບນ້ຳຕົ້ມ. ໂດຍ. ໂອ້ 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 ນະ ໄປ ໄປນະ ຍິນດີນຳເພິ່ນ. ເມື່ອໄດ້ຜູກແຂນຫຼານນ້ອຍ? ບໍ່ໄດ້ຜູກແຂນ. ບໍ່ໄດ້ຜູກບໍ່? ໂດຍ. ໂອ້ ບໍ່ມີເຄື່ອງຜູກ. ບໍ່ມີແນວຜູກ. ໂດຍ. ໂຕ ປຳ 4 ມື້ 5 ມື້ນີ້ເນາະ. ບໍ່ 4 ມື້ນີ້. 4 ມື້ນີ້. ໂດຍ. 4 ມື້ນີ້ ອອກງ່າຍຢູ່ບໍ່? ງ່າຍ. ໃຄຢູ່ຊັ້ນ. ເຈັບແຕ່ມື້ຄືນນີ້ກະອອກ. ເຈັບແຕ່ຈັກໂມງ? 3 ໂມງ 4 ໂມງ. 3 ໂມງ 4 ໂມງເຊົ້າເນາະ. ວັນນີ້ ມາອອກຈັກໂມງບັດນີ້? 9 ໂມງເຊົ້າ. 9 ໂມງເຊົ້າ. ອອກມື້ຄືນ ບໍ່ ອາການ ແຕ່ຕະງາຍ. ມາຕິດທຳມະດາ. ໂອ້ ແຕ່ກາງເວັນນະເຈັບທຳມະດາ. ໂດຍ. ໃຄຢູ່ ພໍ່ແມ່ພີ່ນ້ອງ ຫຼາຍຄົນກໍກັງວົນ ມີແຕ່ຢາກໃຫ້ອອກຢູ່ໂຮງບານເນາະ ແຕ່ວ່າເຂົາເຄີຍອອກທຳມະຊາດ ເຂົາກໍເລີຍອອກ ເຂົາກໍເລີຍໝັ້ນໃຈວ່າອອກທຳມະຊາດກໍໄດ້. ບໍ່ໄດ້ຍາກ ກໍທຳມະຊາດ ຄັນຍາກໄປໂຮງໝໍ. ຖ້າມັນຍາກເຮົາຊິຮູ້ດອກເນາະ ສົມມຸດວ່າເຈັບຂ້າມມື້ຂ້າມຄືນນັ້ນເນາະ. ຂ້າມມື້ຂ້າມຄືນແລ້ວເລີ່ມບໍ່ອອກ ແລ້ວເຂົາໄປໂຮງໝໍ. ແຕ່ວ່າຄັນແບບນີ້ຫັ້ນ ເຂົາ ເຂົາໝັ້ນໃຈຢູ່ ອອກງ່າຍແບບນີ້. ໂອ້ ສາທຸ ຖ້າເບິ່ງໂຕຈິງກ່ອນ ຫຼານນ້ອຍ ໃຫ້ເພິ່ນອັນນັ້ນກ່ອນ ໃຫ້ເພິ່ນສີ່ຫ້າມື້ ໃຫ້ໄດ້ອາທິດໜຶ່ງ ຈັ່ງມາຜູກແຂນໃຫ້ເພິ່ນ. ຄະລຳບໍ່ບາດນີ້? ບໍ່ໄດ້ຄະລຳ ຫວານຄະລຳ ຄະລຳ. ໂອ້ ຄະລຳໜໍ່ໄມ້ນີ້ ໜໍ່ໄມ້ຫຍັງ. ໂອ້ ບາງໜໍ່ໄມ້ນີ້ຄະລຳ. ໂດຍ. ບາງໜໍ່ໄມ້ກໍບໍ່ຄະລຳ. ໂດຍ. ໜໍ່ໄມ້ທຳມະຊາດເຮົາບໍ່ໄດ້ຄະລຳ. ໂອ້ ໜໍ່ໄມ້ນີ້ເຮົາຄະລຳ ຢ້ານກົດລອຍ. ໂອ້ ຢ້ານເກີດລອຍ. ເປັນປາອັນຫຍັງ ປາແດງ ເຮົາຄະລຳປາແດງ. ປາແດງຄະລຳ. ໂດຍ. ປາຂາວບໍ່ເປັນຫຍັງ. ໂດຍ. ເອີ ບໍ່ຕ້ອງເປັນປາຄໍ່ກໍໄດ້ເນາະ. ໂດຍ. ປາຂາວ. ໃຫ້ພີ່ນ້ອງ ມື້ໜ້າກ່ອນຊັ້ນ. ໄດ້ຍິນແຕ່ເຂົາວ່າ ແມ່ມານ ພວກອັນນີ້ ພວກຄອດລູກໃໝ່ຄະລຳ ກິນໄດ້ແຕ່ປາຄໍ່. ນ້ອງມິກໄປໃສ ນ້ອງມິກ? ສັກໂທລະສັບ. ສັກໂທລະສັບ ສັກນ້ຳໄຜ່. ຝົນຕົກເມື່ອກີ້ກໍໄດ້ກິນກົບກິນອຶ່ງຢູ່ບໍ່? ບໍ່ ບໍ່ໄດ້ໄປຫາ. ບໍ່ໄດ້ໄປເຍືອງເລີຍເນາະ. ໂດຍ. ຂະຫຍະ ຢ້ານເຈົ້າເຈັບກາງຄືນເນາະ. ໂດຍ. ພໍ່ແມ່ພີ່ນ້ອງເອີຍ ສຸຂະພາບແຂງແຮງບໍ່ຫຼານນ້ອຍ? ຮະ? ລູກເຈົ້າສຸຂະພາບແຂງແຮງບໍ່? ໂດຍ. ເອີ ແຂງແຮງ. ຈັກວ່າຊິປຸດຫຼຸດຄືແມ່ເນາະ. ແກບໆ ນ້ອຍໆ. ບໍ່? ບໍ່ໄດ້ຫຍັງ. ໂອ້ ນ້ອຍໆ ໃນສ່ຳນີ້. ເວົ້າ. ໂດຍ. ບໍ່ໄດ້ໃຫຍ່ ບໍ່ແມ່ນເອົາໃຫ້ລູກ ໃນຈັນດີ. ໂດຍ. ຍັງ ເພິ່ນນັ້ນສົມບູນນີ້ເດ້. ນ້ອຍ ນ້ອຍ. ບໍ່? ເອີ. ບໍ່ເປັນຕາຕົກໃຈແທ້. ນ້ອຍອີ່ຫຼີນີ້. ນ້ອຍນີ້ ນີ້. ດຽວນີ້ກໍຄືກັນບໍ່? ໂດຍ. ເອີ ພໍ່ກໍຕາຍກໍລະສ່ຳນີ້ ບໍ່ໄດ້ໃຫຍ່. ຜູ້ເສຍນະ? ໂດຍ. ເອີ ເອົາໄປ ຄືເປັນຈັ່ງຊັ້ນ? ພໍ່ແມ່ນ້ອຍກໍນ້ອຍ. ນ້ອຍຢູ່ແລ້ວ ເຈົ້າໂຕບັກໃຫຍ່. ເອີ ຕ້ອງບຳລຸງແຫຼະ ຈັກວ່າຕອນເຮົາທ້ອງເຮົາບໍ່ໄດ້ບຳລຸງຫຍັງເນາະ. ເຮົາບໍ່ມີແນວກິນແນວບຳລຸງ. ກິນໜໍ່ໄມ້ ບໍ່ໄດ້ ບໍ່ມີອາຫານກິນ. ເກືອກໍຂາດອາຫານ. ກິນແຕ່ໜໍ່ໄມ້ ກິນແຕ່ຈ້ຳເກືອ ປາແດກ ແປ້ງນົວ ກໍເລີຍຂາດ. ຄົນລາວກໍກິນນ້ຳ ກິນໝາກກາ ນ້ຳຫວານ ນ້ຳຫວານກໍໃຫຍ່ ອັນນີ້ບໍ່ໄດ້ກິນ ກິນ ເນາະ ເທື່ອໜຶ່ງ ກິນເທື່ອໜຶ່ງ. ບໍ່ໄດ້ກິນນອກກິນນົມບຳລຸງຫຼານນ້ອຍທາງໃນທ້ອງ. ເອີຍ ສ່ຳແຂນ ດຽວນີ້ມັນຊິຮອດແລ້ວບໍ່ ສ່ຳຂາ? ຢ້ານວ່າຫັ້ນ ຫາກໍອອກຈາກທ້ອງມັນນ້ອຍ ພໍດົນໆໄປມັນຊິຄ່ອຍຂະຫຍາຍໂຕຂຶ້ນ. ບໍ່ ກະນ້ອຍ ເລື່ອງອອກກະນ້ອຍນີ້ ລູກນີ້ ຫາກໍອອກ. ເອີ ໃຫຍ່ ປ້າ ໃຫຍ່ເລີຍ ມັກໃຫຍ່. ນ້ອຍ ໄດ້ຢູ່ບໍ່ 5-6 ໂລ? ບໍ່ຮອດຊ້ຳ. ໄດ້ 7 ໂລ ບໍ່ ໂລໜຶ່ງ. ປ້າ ໂລດຽວ. ໂດຍ. ໂລ 2 ໂລບໍ່ຈັກ. ເອີ ກໍຕາຍໂລໜຶ່ງ. ເຮົາບໍ່ເຄີຍໄປຫາໝໍ. ຜູ້ເສຍກໍໂລດຽວ. ໂດຍ. ເປັນຕາຢ້ານແທ້. ຮະ ຈັ່ງໃດກໍໃຫ້ຄ້ຳໃຫ້ຄູນເດີ ອີ່ວ່າຄ້ຳເອີຍ. ບໍ່ໄຫ້ບໍ່ຮ້ອງເລີຍບໍ່? ໄຫ້ ໄຫ້ຄືນນີ້ ມັນໄຫ້ເລີຍ. ເອີ. ອັນນີ້ກໍນອນກາງເວັນນີ້. ກາງຄືນ. ບໍ່ມີແນວກັນເຮືອນກັນຊານໄວ້ບໍ່? ສົມມຸດວ່າເຮົາມີລູກນ້ອຍນີ້ ເຮົາຕ້ອງມີບໍ່? ຢ້ານວ່າມີແນວກັນເຮືອນກັນຊານ ມີລູກນ້ອຍ. ຢ້ານກັນຊານເຮົາບໍ່ຈັກ. ບໍ່? ຄວາມເຊື່ອຜູ້ເຖົ້າເດ້. ເຊື່ອບໍ່? ຄວາມເຊື່ອ ເຮົາເຊື່ອນະ ເຮົາເຊື່ອວ່າເດັກນ້ອຍເກີດໃໝ່ກະຢ້ານແນວບໍ່ດີເຂົ້າມາ ກັນໄວ້. ກັນເຊື່ອບໍ່? ບໍ່ໄດ້ກັນ. ກັນເດັກນ້ອຍແຫຼະ. ເອີ ບໍ່ໄດ້ກັນ. ຕອນສະໄໝແຕ່ກ່ອນເພິ່ນເອົາເກືອມາໂຮຍອ້ອມເຮືອນໄວ້. ບໍ່ໄດ້ເກືອ ຫາກິນນົມ. ເອົາເກືອໂຮຍ ໂຮຍເຮືອນ ໂຮຍອ້ອມເຮືອນເລີຍເນາະ. ກັນແນວບໍ່ດີຄັນເຂົ້າມາ. ໄປພີ່ນ້ອງ ມາບໍ່ທັນກໍມັນ ບໍ່ຄືລູກຂອງນ້ອງຈັນດີ. ເອົາວຽກນ້ອງຈັນດີກໍໄປໃຫຍ່ເດີ. ເຮົາເບິ່ງໂທລະສັບ ເຮົາໄດ້ໄປຫາ. ເຮົາເບິ່ງໂທລະສັບ ເບິ່ງໂທລະສັບໃຜ? ໂທລະສັບເຈົ້ານີ້ນະ. ເອີ ໂທລະສັບເຈົ້າຖ່າຍດີ. ໂອ້ ຂ້ອຍຖ່າຍຫັ້ນບໍ່? ໂດຍ ເຮົາເບິ່ງຄລິບ. ເຮົາເບິ່ງຫຍັງ? ສະແດງວ່າເບິ່ງໃນຊ່ອງຂ້ອຍເນາະ. ໂດຍ. FC ຕົວນີ້ ໃຫຍ່ອີ່ຫຼີແຫຼະ ຍັງວ່າ ວ່າຊິ ອັນນີ້ນີ້ສ່ຳນີ້ເນາະ. ໂອ້ຍ ເອີ ໃຫຍ່ກວ່ານັ້ນ. ເຮົາກໍນ້ອຍ 7-8 ໂລແລ້ວວ່າ. ເບິ່ງທ້ອງນະ ໃຫຍ່ທ້ອງ. ເອີ ທ້ອງເຮົາກໍນ້ອຍ. ທ້ອງເຈົ້ານ້ອຍແມ່ນຢູ່. ຕອນນັ້ນຫຼານຂ້ອຍກໍຄືກັນ ຫຼານຂ້ອຍອອກລູກນ້ອຍໆນະ ທ້ອງລາວແຮງບໍ່ປຸງເລີຍ. ໂດຍ ປະລົດອອກມາ ເພິ່ນອອກລູກ ເອົ້າ. ກໍກ່ອນລູກເຮົາຢູ່ບ້ານເຮົາໃຫຍ່ຕອນນັ້ນ. ໃຫຍ່. ຄັນຢູ່ຫຼາຍເດືອນ ຈັກວ່າມັນຊິໃຫຍ່ເນາະ. ໂດຍ. ສົມມຸດວ່າ 9 ເດືອນກວ່າໆ. ແມ່ນ 9 ເດືອນ. ບໍ່ແມ່ນ 9 ເດືອນ. ອັນນີ້ບໍ່ຮອດ. 8 ເດືອນ. ຂອງເຈົ້ານີ້ 8 ເດືອນ. 8 ເດືອນປາຍ. ເດືອນນີ້ບໍ່ໄດ້ໝົດເດ້. ຫາກະ 10 ປາຍວັນ. ອອກເລີຍເດືອນນີ້. ໂອ້ຍ ໄປພີ່ນ້ອງ ດີໃຈນຳເພິ່ນ ໃຫ້ລ້ຽງໃຫຍ່ສູງ ໃຫ້ເປັນຜູ້ຮູ້. ໄປພີ່ນ້ອງ ກໍເປັນກຳລັງໃຈໃຫ້ນ້ອງເຕີນນຳແດ່ເດີ. ຖືວ່າເພິ່ນກໍໄດ້ລູກຊາຍສອງຄົນ ກໍລູກຊາຍເບິດເນາະ. ໂດຍ. ລູກ ຊາຍເລີຍເຮົານີ້ ລູກຄົນທຳອິດຢູ່ບ້ານນີ້ບໍ່ມາຫາແມ່ຈັກເທື່ອເນາະ. ມາເທື່ອໜຶ່ງ. ເອີ ເຈົ້າຄືບໍ່ມາຢູ່ນຳຊັ້ນ? ຢ້ານ ບໍ່ເຄີຍເນາະ ບໍ່ເຄີຍໄປຢູ່ນີ້. ແມ່ເຮົາຢາກໄປ ຢາກເບິ່ງເຮືອນເຈົ້າໄປ. ໄດ້ໂທຫາເຂົາຢູ່ບໍ່? ໂທ ມີໂທລະສັບ ພໍ່ແມ່ເຮົາ. ພໍ່ແມ່ເຈົ້າບໍ່ມີໂທລະສັບນະ ລືມ. ເອີ ບໍ່ມີໂທລະສັບ. ຈັນວ່າຄິດຮອດລູກທາງພຸ້ນ ຢາກໃຫ້ມາຢູ່ນຳ ເຫັນໄດ້ເຮືອນດີແລ້ວໃຫ້ລູກຢູ່ນຳ. ໂດຍ. ເຮົາຝັນດີແລ້ວ ພໍ່ແມ່ເຮົາ ຝັນເຫັນຕະຫຼອດ. ໂດຍ ມື້ວານນີ້ເຮົາຝັນດີ. ທາງພໍ່ແມ່ທາງພຸ້ນບໍ່ຮູ້ຊັ້ນເນາະວ່າລູກເຈົ້າຂອງໄດ້ຫຼານ ໄດ້ລູກແລ້ວ. ໂດຍ. ພໍ່ແມ່ກໍບໍ່ຮູ້ຊ້ຳວ່າໄດ້ຫຼານ. ບໍ່ຮູ້ເລີຍ ມີເຮືອນມີຊານແລ້ວບໍ່ຮູ້. ເກັບອັນນີ້ເກັບອັນນັ້ນແລ້ວບໍ່ຮູ້ຄືກັນ. ມີໂທລະສັບໃຄແດ່ ພໍ່ແມ່ເຮົາບໍ່ມີຂະໜາດ. ເອີຍເນາະ ໄຮ້ການຕິດຕໍ່ຫາພໍ່ແມ່ ເພາະວ່າພໍ່ແມ່ກໍບໍ່ມີໂທລະສັບ. ບ້ານຫຍັງເກາະ ລືມແລ້ວ. ບ້ານອາຫໍ ບ້ານອາຫໍນ້ຳ. ໂດຍ. ບ້ານອາຫໍ ເມືອງເຊໂປນ. ຈາກເຊໂປນກໍໄກເຕີບເນາະ. ໂດຍ ໄກ. ມັນກໍລຳບາກແບບນີ້ແຫຼະ ໃຊ່ພີ່ນ້ອງ. ໂອເຄ ແລ້ວພີ່ນ້ອງ ມື້ນີ້ບໍ່ມີຫຍັງ ໃຫ້ເພິ່ນມາຝາກມາຕ້ອນ ເອົາປາຄໍໂລໜຶ່ງພຸ້ນ. ໂຕບັກໃຫຍ່. ເອີ ຈັກເຂົາເຮັດຈັ່ງໃດກິນບຸ. ໄດ້ກິນຫຼາຍຄາບຢູ່ດອກ ບັກໃຫຍ່ ໃຫ້ຜົວໄປກິນໂຕອື່ນ. ໂດຍ. ອັນນີ້ຜົວເຮົາໄປເລີຍ ໄປຫາປາຊື່. ອັນນີ້ເຮືອນນີ້ບໍ່ໄດ້ໄປ. ເອີ ຊື່ອາຊາບໍ່ມີ. ຊວນ ໂອ້ ຜົວເຈົ້າຊວນເຂົາເຈົ້າໄປຫາປາ. ໂດຍ ເພື່ອມາຫາເຈົ້າເນາະ. ໂດຍ. ເຂົາເຈົ້າພັດບໍ່ໄປ ກໍເລີຍບໍ່ໄດ້ໄປຊ້ຳ. ຕອນລຽວໄດ້ສຳຣານ ສຳຣານທີ່ບໍ່ ແຮເນາະ. ເອີ ແຮ. ເອີ ມີໄປ ໄປຢືມແຮເຂົາ. ໂດຍ ວັນນີ້ຢາກໄປ. ໄປຢືມແຮເຂົາເພື່ອຊິໄປຫາປາໃຫ້ເມຍ ແລ້ວບັດນີ້ເຂົາກໍບໍ່ໄດ້ໄປ ກໍເລີຍບໍ່ໄດ້ໄປ ໄປໄປນະ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກະຊິສ່ຳນີ້ກ່ອນ ຕອນຄ່ຳຕອນແລງ ຕາເວັນກຳລັງຊິຕົກດິນ ບັນຍາກາດກຳລັງດີ ມັນຊິເບິດຍາມຮ້ອນ ພໍດີເບິດຍາມຮ້ອນເນາະ. ໂດຍ. ເອີ ຄ້າຍໆວ່າເຈົ້າຄອດອອກມາເບິດຍາມຮ້ອນພໍດີ ເຢັນ ເຢັນ. ຄັນຮ້ອນປາດ ເອີ ຢູ່ບໍ່ໄດ້ດອກ. ຄັນຮ້ອນນະຢູ່ບໍ່ໄດ້ດອກ ແມ່ນເປັນຫຍັງ ຢູ່ບໍ່ໄດ້ ຮ້ອນ ອາຍໄຄແນ່ ເຢັນ ຝົນຕົກໄຄແນ່ ຮ້ອນ. ບໍ່ໄດ້ກິນຢາເຢັນນີ້ຄື ບໍ່. ເອີ ເຮົາບໍ່ເຄີຍກິນຢາເຢັນ. ເອີ ກິນນີ້ນ້ຳຮ້ອນນີ້. ເຫັນນ້ອງຈັນ ນ້ອງນົກເພິ່ນກິນນະ ຢາເຢັນ. ກິນຢາເຢັນ ເຮົາບໍ່ເຄີຍກິນ. ກິນຢາເຢັນພັດອົບໃຫ້ເຈົ້າຂອງເຫື່ອອອກໄດ້ບັດນີ້. ໂອ້ ເຮົາຢ້ານ ເຮົາບໍ່ເຄີຍ. ເຮົາເຄີຍມີແຕ່ຢູ່ໄພ. ອ່ະ ບັດນີ້ກໍຊິໄປອີ່ຫຼີ ໄປພີ່ນ້ອງ ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ອຳລາພາຈາກນ້ອງເຕີນໄປກ່ອນເດີ ມື້ນີ້ມາຢ້ຽມເພິ່ນ ເຫັນວ່າໄດ້ລູກນ້ອຍ. ມື້ໜ້າມື້ໃນຈັ່ງມາເບິ່ງໜ້າຕາຂອງຫຼານນ້ອຍເຮົາ. ເອົາ ສ່ຳນີ້ກ່ອນ ສະບາຍດີ. ສະບາຍດີ.